ສຳບາຍດີພີ່ນ້ອງ, ມື້ນີ້ມາຂົ້ວບັກແຕງກັນ. ນີ້ ໃສ່ບັກເລັ່ນແດ່, ບົວບໍ່ໄດ້ໃສ່ຫຍັງຫຼາຍ ເພາະວ່າຊິເຮັດໄວ້ໃຫ້ຫຼານສາວກິນ. ອັນນີ້ກຳລັງຄ້າງໝໍ້ໃສ່ຫົວບັກທຽມ. ຫົວຜັກເຫຼືອງຫອມລະ ເອົາຊີ້ນໃສ່ບັດນີ້. ຂົ້ວຊີ້ນໝູ. ບັດນີ້ມາປຸງກັນ, ເອົາຂະນໍໃສ່, ນ້ຳຕານໃສ່ຈັກໜ້ອຍ. ໂອ້ ຫຼາຍເຕີບ ບໍ່ໄດ້ໜ້ອຍເດ້ນີ້. ນ້ຳມັນຫອຍໃສ່, ນ້ຳຊີອິ້ວ, ອັນນີ້ນ້ຳປາ. ໃສ່ສ່ຳນີ້ສາກ່ອນ, ຊີມເບິ່ງແລ້ວຄ່ອຍ ບໍ່ພໍດີຄ່ອຍເພີ່ມອີກ. ຊີ້ນສຸກລະ, ບັດນີ້ເອົາບັກແຕງໃສ່, ບັກແຕງໃສ່. ນີ້ໜ້າຕາອອກມາເປັນຊີ້ແລ້ວ, ບັດນີ້ເອົາບັກເລັ່ນໃສ່, ຫອມບົວໃສ່. ເກັບເອົາຢູ່ຫຼັງບ້ານນີ້ແຫຼະ, ອັນໃດກໍໄດ້. ຍາມນີ້ພໍໄດ້ກິນ, ຈັກໜ້ອຍນີ້ກໍໄປກິນຂອງຟຣີເຊີ. ນີ້ສຸກລະ, ບັດນີ້ຊີມເບິ່ງກ່ອນ, ຊີມເບິ່ງກ່ອນເດີ, ພໍດີບໍ່? ພໍດີລະ, ພໍດີແລ້ວ, ບໍ່ຕື່ມຫຍັງອີກດອກ, ພໍລະ. ນີ້ລະ. ນີ້ ແລ້ວລະບັດນີ້ນະ, ກິນກັບເຂົ້າເຈົ້າແຊບໆ, ເຂົ້າໜຽວກໍໄດ້. ຫຼານສາວເພິ່ນມັກເອົາເຂົ້າໜຽວຈ້ຳແຊບໆ, ຂົ້ວໄວ້ໃຫ້ເພິ່ນກິນ. ມາເດີ ຜູ້ໃດຊິແຊບໆນຳກັນນະ.